ພິທີເທເບຕົງເຊື່ອມຕໍ່ຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ໄດ້ຈັດຂຶ້ນໃນວັນທີ 6 ມິຖຸນາ 2025 ນີ້, ມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ສຸລິຍະ ຈຶ່ງລຸງເຮືອງກິດ ຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງຄົມມະນາຄົມແຫ່ງລາຊະອານາຈັກໄທ, ມີບັນດາການນຳຂັ້ນສູງ, ຄະນະນຳກະຊວງ, ແຂວງ, ເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຈາກສູນກາງ ແລະ ທ້ອງຖິ່ນຂອງສອງປະເທດເຂົ້າຮ່ວມ. ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໃຫ້ຮູ້ວ່າ ໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ແມ່ນໜຶ່ງໃນໂຄງການທີ່ເປັນສັນຍະລັກແຫ່ງການຮ່ວມມືລະຫວ່າງສອງຊາດສອງລັດ ກໍຄື ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງລາຊະອານາຈັກໄທ ໃນການນຳໃຊ້ທ່າແຮງທີ່ຕັ້ງຍຸດທະສາດອັນສຳຄັນຂອງສອງປະເທດຮ່ວມກັນ ພາຍໃຕ້ອະນຸພາກພື້ນລຸ່ມແມ່ນ້ຳຂອງ ຫຼື ອາຊີຕາເວັນອອກສຽງໃຕ້ ເພື່ອໃຫ້ເກີດການເຊື່ອມໂຍງເຊື່ອມຈອດທັງລະດັບພາກພື້ນ ແລະ ສາກົນ, ໂດຍແນໃສ່ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການສົ່ງເສີມທາງດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວ, ໂດຍສະເພາະແມ່ນການໄປມາຫາສູ່ກັນຂອງປະຊາຊົນລະຫວ່າງສອງຊາດ ລາວ-ໄທ, ໄທ-ລາວ. ພ້ອມນີ້ໂຄງການດັ່ງກ່າວຍັງເປັນໂຄງການໜຶ່ງສຳຄັນທີ່ນອນຢູ່ໃນແຜນປະຕິບັດງານວ່າດ້ວຍການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ. ໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ມີຄວາມຍາວທັງໝົດ 1,350 ແມັດ, ເບື້ອງລາວມີລວງຍາວ 535 ແມັດ ແລະ ເບື້ອງໄທມີ 815 ແມັດ, ຄວາມກວ້າງ 17 ແມັດ 40 ຊັງຕີແມັດ, ມີສອງຊ່ອງຈະລາຈອນ, ມີດອນກາງທາງ ແລະ ມີທາງຄົນຍ່າງສອງເບື້ອງ. ໂຄງສ້າງຂອງຂົວຊ່ວງເທິງບົກເປັນປະເພດຂົວເບຕົງອັດແຫ້ງ ແລະ ໂຄງສ້າງຂົວຊ່ວງກາງນ້ຳເປັນປະເພດຂົວແຄນ ຄຶງດ້ວຍສາຍກາບ ໃນມູນຄ່າສັນຍາທັງໝົດ 420 ກວ່າລ້ານບາດ. ໄລຍະເວລາການກໍ່ສ້າງ 36 ເດືອນ ແລະ ສັນຍາທີ 2 ແມ່ນການກໍ່ສ້າງທາງເຊື່ອມຕໍ່ເຂົ້າຂົວ ແລະ ອາຄານດ່ານຄົນເຂົ້າອອກເມືອງ ແລະ ສິ່ງອຳນວຍຄວາມສະດວກດ້ານຕ່າງໆ ມູນຄ່າ 866 ລ້ານບາດ ໃນໄລຍະເວລາການກໍ່ສ້າງ 30 ເດືອນ. ການກໍ່ສ້າງໄດ້ເລີ່ມລົງມືໃນຕົ້ນເດືອນມັງກອນ 2021 ເຊິ່ງໜ້າວຽກສ່ວນໃຫຍ່ໄດ້ກໍ່ສ້າງສຳເລັດໃນທ້າຍເດືອນພຶດສະພາ 2025 ທີ່ຜ່ານມາ. ໂຄງການດັ່ງກ່າວແມ່ນໄດ້ຮັບການສະໜັບສະໜູນທຶນກູ້ຢືມດອກເບ້ຍຜ່ອນຜັນດອກເບ້ຍຕ່ຳ ຈາກສຳນັກງານຄວາມຮ່ວມມືເພື່ອການພັດທະນາເສດຖະກິດກັບປະເທດເພື່ອນບ້ານ ນີດາ ແຫ່ງລາຊະອານາຈັກໄທ ໃນມູນຄ່າ 1,380 ລ້ານກວ່າບາດ. ມາຮອດປັດຈຸບັນ, ສັນຍາກໍ່ສ້າງຂົວຂ້າມນ້ຳຂອງເບື້ອງສາທາລະນະລັດປະຊາທິປະໄຕປະຊາຊົນລາວ ຄວາມຍາວ 525 ແມັດ ມີຄວາມຄືບໜ້າທັງໝົດ 98 ກວ່າສ່ວນຮ້ອຍ. ສ່ວນສັນຍາການກໍ່ສ້າງທາງເຊື່ອມຕໍ່ເຂົ້າຂົວຄວາມຍາວ 2,775 ແມັດ ແລະ ອາຄານດ່ານກວດຄົນເຂົ້າອອກເມືອງ ລວມທັງສິ່ງອຳນວຍຄວາມສະດວກຕ່າງໆ ໄດ້ສຳເລັດແລ້ວ 100 ສ່ວນຮ້ອຍ. ຄາດວ່າຂົວແຫ່ງນີ້ຈະໄດ້ເປີດນຳໃຊ້ຢ່າງເປັນທາງການໃນທ້າຍປີ 2025 ທີ່ຈະມາເຖິງນີ້. ຜົນສຳເລັດຂອງໂຄງການດັ່ງກ່າວແມ່ນໝາກຜົນຕົວຈິງທີ່ຢັ້ງຢືນວ່າ ການພົວພັນຮ່ວມມືລະຫວ່າງສອງຊາດລາວ-ໄທ ພວມໄດ້ຮັບການເພີ່ມພູນຄູນສ້າງ ແລະ ເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ.